ການນຳນະຄອນຫຼວງວຽງຈັນ ໄດ້ລົງຢ້ຽມຢາມ ແລະ ຊຸກຍູ້ການຜະລິດກະສິກຳຂອງບໍລິສັດທຣາເວວພັດທະນາກະສິກຳ ແລະ ຜະລິດຕະພັນລາວຈຳກັດຜູ້ດຽວ ຢູ່ເມືອງໄຊທານີ, ເຊິ່ງປັດຈຸບັນໄດ້ປູກພືດຫຼາຍຊະນິດເຊັ່ນ ໝາກນາວບໍ່ມີເມັດ, ພິເສດແມ່ນສາມາດປູກໝາກອຶກິນດິບສຳເລັດ, ເຊິ່ງເປັນບ່ອນທຳອິດໃນລາວ. ໃນທ້າຍອາທິດທີ່ຜ່ານມາ, ທ່ານ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ລົງຢ້ຽມຢາມ ແລະ ຊຸກຍູ້ການຜະລິດຂອງບໍລິສັດທຣາເວວພັດທະນາກະສິກຳ ແລະ ຜະລິດຕະພັນລາວຈຳກັດຜູ້ດຽວ ຢູ່ບ້ານທ່າໄຄ້ ເມືອງໄຊທານີ ນະຄອນຫຼວງວຽງຈັນ. ໂອກາດນີ້, ທ່ານນາງ ອານິດ ສີວິໄຊ ປະທານບໍລິສັດທຣາເວວພັດທະນາກະສິກຳ ແລະ ຜະລິດຕະພັນລາວຈຳກັດຜູ້ດຽວ ໄດ້ລາຍງານໃຫ້ຮູ້ເຖິງປະຫວັດຄວາມເປັນມາ ແລະ ຜົນສຳເລັດໃນການຈັດຕັ້ງປະຕິບັດໂຄງການນາຕານກະສິກຳຄົບວົງຈອນ, ເຊິ່ງໄດ້ເລີ່ມຕົ້ນມາແຕ່ປີ 2018 ດ້ວຍການນຳໃຊ້ທຶນຄອບຄົວຮ່ວມກັບປະຊາຊົນບ້ານນາຕານ. ປີ 2022 ໄດ້ຮັບການຮ່ວມມືຈາກພະແນກແຜນການ ແລະ ການລົງທຶນ ນະຄອນຫຼວງວຽງຈັນ ໃນການນຳເອົາຊ່ຽວຊານຈາກປະເທດເພື່ອນບ້ານເຂົ້າມາຊ່ວຍທົດລອງວິໄຈເພາະພັນກຸ້ງນ້ຳຈືດ ແລະ ທົດລອງແປຮູບສິນຄ້າໂອດອບ ແລະ ໝາກໄມ້ເຖິງ 48 ຊະນິດ. ປີ 2024 ໄດ້ທົດລອງປູກພືດຫຼາຍຊະນິດເຊັ່ນ ໝາກກ້ຽງໃຫຍ່ ຫຼື ໝາກພຸກ, ອະງຸ່ນຂຽວ, ອະງຸ່ນແດງ, ໝາກນາວ, ຫົວສີໄຄຍີ່ປຸ່ນ ແລະ ອື່ນໆ. ເຫັນວ່າໄດ້ຮັບຜົນດີ, ຜະລິດຕະພັນມີຄຸນນະພາບ ແລະ ປອດສານພິດ. ປີ 2025 ບໍລິສັດໄດ້ຮ່ວມກັບກຸ່ມສະຫະກອນປູກໝາກໜອດຫວານ 10 ເຮັກຕາ, ຄາດວ່າ 3 ຫາ 4 ເດືອນສາມາດເກັບກ່ຽວໄດ້. ນອກຈາກນີ້ຍັງໄດ້ຂະຫຍາຍສວນແຫ່ງທີ 2 ຕື່ມອີກ 20 ເຮັກຕາ, ໂດຍໄດ້ປູກໝາກນາວບໍ່ມີເມັດ, ໝາກສີດາ, ກຸຫຼາບ ແລະ ຜັກລົ້ມລຸກ. ພິເສດແມ່ນສາມາດປູກໝາກອຶກິນດິບສຳເລັດ, ເຊິ່ງເປັນບ່ອນທຳອິດໃນລາວ. ພວກເຮົາກໍຮູ້ສຶກວ່າດີໃຈຫຼາຍ ທີ່ວ່າການນຳພາກລັດ ແລະກະທົ່ວທຸກພາກສ່ວນໃຫ້ຄວາມເອົາໃຈໃສ່ ແລະກະຊ່ວຍຊຸກຍູ້ວຽກງານກະສິກຳຂອງພວກເຮົາ. ຫວັງວ່າໃນອະນາຄົດພວກເຮົາຈະໄດ້ຕ້ອນຮັບບັນດາທາງພາກສ່ວນຫຼາຍໆ ແລະກະພໍ່ແມ່ປະຊາຊົນບໍ ຫຼືວ່າໃຜທີ່ຢາກມາຊົມສວນ ຫຼືວ່າມາລອງຊີມໝາກໄມ້ຂອງພວກເຮົາຢູ່ໃນສວນ. ຢູ່ໃນສວນຂອງພວກເຮົານີ້ກະມີຫຼາຍຢ່າງຢູ່ທີ່ວ່າພວກເຮົາປູກເນາະ. ຕົວຢ່າງແມ່ນວ່າມີຜັກລົ້ມລຸກ, ຜັກໄລຍະສັ້ນກະມີເນາະ, ເຮົາປູກໄດ້ແມ່ນວ່າໂຄໂລບີເຮົາກໍປູກໄດ້ແລ້ວ ແລ້ວກະໝາກຊູຮາວເນາະ ພາສາລາວເຮົາເນາະ ແລ້ວກະມີຫົວຜັກກາດຂາວເຮົາກໍປູກໄດ້ ແລ້ວກະມີໝາກນາວໄຮ້ເມັດ ແລ້ວກະມີໝາກນາວ ເຂົາເອີ້ນຫຍັງ ໝາກນາວສີເຫຼືອງເນາະ ພວກເຮົາກໍປູກໄດ້ແລ້ວ ມີໝາກພຸກພວກເຮົາກໍປູກໄດ້ແລ້ວ ໝາກສີດາ 4,000 ຕົ້ນ ຢູ່ນີ້ພວກເຮົານີ້ກໍໝາກໜອດເນາະ ໝາກໜອດພວກເຮົານີ້ປູກໄດ້ 10,000 ຕົ້ນແລ້ວ ຄິດວ່າປະມານອີກ 2 ເດືອນນີ້ແຫຼະ ພວກເຮົາກໍຈະໄດ້ເກັບກ່ຽວຜົນຜະລິດລະ. ແຕ່ວ່າສ່ວນຜັກບໍ ຫຼືວ່າແມ່ນສ່ວນໝາກເລັ່ນບໍ ຫຼືວ່າໝາກໄມ້ໄລຍະກິນໄວໆບໍ ໝາກເຜັດບໍ ແມ່ນຫຍັງນີ້ ແມ່ນພວກເຮົານີ້ແມ່ນວ່າຂາຍມາຫຼາຍຮອບແລ້ວຫັ້ນນະ. ແຕ່ວ່າກໍຍັງບໍ່ທັນໄດ້ຕອບສະໜອງພຽງພໍກັບຕະຫຼາດ ເພາະວ່າຕະຫຼາດມີຄວາມຕ້ອງການສູງຫຼາຍ. ແຕ່ຖ້າວ່າພວກເຮົາປູກໄດ້ຕາມມາດຕະຖານທີ່ວ່າຊ່ຽວຊານຫວຽດນາມເພິ່ນມາຊ່ວຍເຫຼືອຊຸກຍູ້ປູກນີ້ເນາະ ແມ່ນວ່າພວກເຮົານີ້ກໍຖືວ່າຜະລິດໄດ້ຫຼາຍ ແລ້ວກໍຫຼຸດການນຳເຂົ້າ ຄິດວ່າໜ້າຈະຫຼາຍໃນອະນາຄົດ. ແຕ່ວ່າສ່ວນພວກເຮົານີ້ຍິນດີຕ້ອນຮັບທຸກທ່ານທີ່ວ່າຢາກມາຮຽນຮູ້ ຫຼືວ່າມາເອົາຂໍ້ມູນບໍ ຫຼືວ່າມາເບິ່ງແນວພັນບໍ ຫຼືວ່າມາສຶກສາການຄົ້ນຄວ້າແນວພັນ ໂດຍສະເພາະແມ່ນພວກເຮົາ ດຽວນີ້ແມ່ນຈຸດພິເສດຂອງພວກເຮົາ ແມ່ນພວກເຮົາໄດ້ໝາກອຶສີແດງເນາະ ຄັນແປພາສາລາວນີ້ແມ່ນເອີ້ນວ່າໝາກອຶສີແດງ ເພາະວ່າພາສາຫວຽດແມ່ນບີດໍເນາະ ເພາະວ່າພວກເຮົາປູກປະສົບຜົນສຳເລັດໃຫ້ປະເທດລາວຂອງພວກເຮົາໂຕນີ້ເນາະ ແມ່ນແນວພັນໂຕໜຶ່ງທີ່ເປັນແນວພັນພິເສດໜ່ວຍໃຫຍ່ທີ່ສຸດເລີຍ. ດຽວນີ້ພວກເຮົາປູກໄດ້ປະມານຢູ່ 4 ເຮັກຕາ ຄິດວ່າໜ້າຈະໄດ້ປະມານ 150 ຫາ 200 ຕົ້ນ. ໃນໂອກາດນີ້ ທ່ານ ຍຸຍ ວິຊາການຈາກປະເທດຫວຽດນາມ ໄດ້ໃຫ້ສຳພາດວ່າ ຕົນເອງແມ່ນມີຄວາມຮູ້ສຶກດີໃຈຫຼາຍທີ່ໄດ້ນຳເອົາຄວາມຮູ້ມາຊ່ວຍຄົນລາວ ແລະ ສົ່ງຕໍ່ຄວາມຮູ້ດ້ານກະສິກຳໃຫ້ແກ່ພີ່ນ້ອງປະຊາຊົນລາວເຮົາ. ປະເທດລາວມີທ່າແຮງສູງທາງດ້ານກະສິກຳ ເພາະມີດິນ, ນ້ຳ ແລະ ອາກາດທີ່ອຸດົມສົມບູນ. ພວກເຮົາໄດ້ເນັ້ນການປັບປຸງເຕັກນິກການປູກໃຫ້ແທດເໝາະກັບສະພາບຕົວຈິງ ເພື່ອຫຼຸດຜ່ອນຕົ້ນທຶນໃຫ້ຊາວກະສິກອນ ແລະ ຮັບປະກັນຄຸນນະພາບຜົນຜະລິດ.